ອ້າວ ເປີດພາບມາບາດນີ້. ອ້າວ ແບກແຫລົງໜອງບໍ່? ໂອ້ ອ້າຍຫວຽດ ອ້າຍຫວຽດ ແບກແຫລົງໜອງເນາະ ອ້າຍຫວຽດ ມື້ນີ້. ເປັນຫຍັງບໍ່ໄດ້ຖືແຫຍງບໍ່? ບໍ່ ບໍ່ ບໍ່. ແຫຍງໄປໃສນໍ ບໍ່ຖືແຫຍງ? ເຂົາຢືມໄປຊ້ອນ. ເຂົາຢືມໄປຊ້ອນ. ໂດຍ ໂດຍ. ໂອ້ ອ້າຍຫວຽດເຮົາມື້ນີ້ ເວົ້າໄດ້ພຸ້ນ ລົງ ຫຼັງຈາກລົງແຕ່ຫຼັງເຮືອນກັບພີ່ນ້ອງເອີຍ FC ເບິດສູ່ຄູ່ສູ່ຄົນ. ເອົາ ກ່ອນອື່ນກໍກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ. ມື້ນີ້ກໍຍ່າງຕາມຫຼັງລວຍໆ ກໍລົງໜອງຄືເກົ່າ ພີ່ນ້ອງເອີຍ. ອາຊີບບ້ານເຮົາບໍ່ມີຫຍັງ ຫາປູຫາປານີ້ແຫຼະ ທຳມະຊາດ ຊັບສິນທຳມະຊາດ ເພິ່ນຫຍັງວ່າ ບັນຍາກາດພື້ນເມືອງ. ຫາປູຫາປາກິນຄືເກົ່າ ກະຊິຖ່າຍຄລິບເອງ ກະຊິເວົ້າເອງ ກະດອກນັ້ນ ກະຈັບກ້ອງເອງ. ມື້ນີ້ກະຄົນສອງຄົນໜຶ່ງ ພີ່ນ້ອງເອີຍ ຊິລົງມາຫາຕຶກປາແດ່ພຸ້ນແຫຼະ. ບັດຖ້າເບິ່ງບັດລາຍໄດ້ເດີ ມັນຊິໄດ້ເທົ່າໃດນະ ເບິ່ງໄປນີ້ແຫຼະ. ຄວາຍກໍລົງແລ້ວ ໜອງກໍໄດ້ ຄວາຍກໍລົງແລ້ວມື້ນີ້. ປາ ຄວາຍປ່າ ພີ່ນ້ອງເອີຍ ຄວາຍກໍຄວາຍປ່າ ຈັກໜອງນີ້ທັງເປັດປ່າກໍມີ ຄວາຍປ່າກໍມີ ງົວປ່າກໍມີ ນີ້ເບິ່ງໂລດນີ້. ຜູ້ໃດຕ້ອງການຊື້ລະບອກເດີ ແຊັດມາເດີ ຂາຍໃຫ້ນີ້. ນີ້ແຫຼະນີ້ ບໍ່ຂາຍບໍ່ແພງດອກ ໂຕນ້ອຍນີ້ 500,000 ໂຕລະ 500,000 ນີ້. ແຊັດມາໄວເດີ ເມັ້ນມາໄວເດີ ເມັ້ນທາງໃຕ້ຄລິບກໍໄດ້ ຊິເອົາລົງທາງຊ່ອງຢູທູບພຸ້ນແຫຼະ. ມື້ອື່ນນີ້ຊິຈັບໃຫ້. ຄວາຍກໍມີຫັ້ນເດ ຢືນຕາຍຄາໜອງເກເດຢູ່ ບໍ່ຈັກທາງຂຶ້ນເລີຍ. ເດ ເບິ່ງເດີພີ່ນ້ອງ ຊິຊູມໃຫ້ເບິ່ງ ຫັ້ນ ເຫັນບໍ່? ຂຶ້ນແຕ່ໜອງບໍ່ໄດ້ ມັນ ຂຶ້ນແຕ່ໜອງບໍ່ໄດ້ ລົ້ມຄາໜອງເລີຍພີ່ນ້ອງເອີຍ. ຄວາຍ ຈັກຄວາຍໃຜເດີ ມາເບິ່ງເອົາເດີ ຢູ່ໜອງນີ້. ຕາຍຄາໜອງແລ້ວບໍ່ຈັກນີ້ຫັ້ນ ແຂງກະເດຢູ່ ພໍແຕ່ພັບຫູພັບຕາຂະມິບຂະມິບ ແລ້ວໂລດບາດນີ້. ອ່ະ ເປີດ ກ່ຽວມາທາງພີ້ອີກບາດ ກ່ຽວມາທາງຫາອ້າຍຫວຽດເຮົາອີກ ອ້າຍຫວຽດ ອ້າຍຄົນຫຼໍ່ ອ້າຍສາຍຝົນ ແລ້ວກະອ້າຍຫຍັງແດ່ວະ ອ້າຍບຸນໂຊຍ. ປາໂຕ ເພິ່ນບໍ່ທຳມະດາໄດ໋ ເພິ່ນໃນມື້ນີ້ເພິ່ນຊິລົງປູລົງປາພີ່ນ້ອງເອີຍ. ມີແຕ່ລໍລຸ້ນລໍຊົມນຳກັນເດີພີ່ນ້ອງເດີ FC ເບິດສູ່ຄູ່. ບໍ່ຈັກເຮັດເຮືອນ ເພິ່ນກຽມໃສ່ບຸນບ້ານເພິ່ນເດ້ ເດືອນ 5 ນີ້ ເດືອນ 5 ເພັງນີ້ເດ້ ເພິ່ນຕ້ອນຮັບສາວນາຈານຊິມາວ່າ FC ຊິມາຫາ FC ຊິມາຫາ ເພິ່ນຊິເວົ້າບໍ່? ມື້ນັ້ນກໍມານຳເຖິງໜອງແຫຼະ FC ເລີ່ມດັງແລ້ວໄດ໋ ເພິ່ນໄດ໋. ໂອ້ ໄປທາງໃດເຂົາວ່າ FC ມື້ນັ້ນເອີ້ນໄປນາຈານ ໄປນາຈານ ໂອ້ ອ້າຍຄົນຫຼໍ່ເຂົາວ່າ ເຂົາວ່າບໍ່ໄດ້ເອີ້ນ ເອີ້ນອ້າຍຄົນຫຼໍ່ໂລດໃດ໋. ນີ້ ເບິ່ງທາງນີ້ກໍງົວອີກພີ່ນ້ອງ ບໍ່ມີຫຍັງມື້ນີ້ ຖ່າຍຄລິບງົວລິນລົງໜອງ. ເອົ້າ ພີ່ນ້ອງເອີຍ ເປີດພາບອີກ ເພິ່ນເດີ. ໂອ້ຍ ມືພຽງສັ່ນອີ່ຫຼີວ່າມື້ນີ້ ສົງໄສຢາກເຂົ້າແຫຼະ ມືສັ່ນຍິກໆໆໆ. ເອົ້າ ແອັກຊັນ ເອີຍ ຢ້ຽມ ປາດ 15 ອະໄລ 15 ເພັງ. ອ່ະ ນີ້ພີ່ນ້ອງເອີຍ ປາກໍນີ້ ຢູ່ໃນມືແດ່ກໍ ນີ້ ຢູ່ໃນມືແດ່ກໍນັ້ນ ປານັ້ນ ປາດໂທ້ ເພິ່ນເມືອກິນຢູ່ເຮືອນມື້ນີ້ ບໍ່ໄດ້ກິນລວມເດີພີ່ນ້ອງເດີ. ມີປາດຸກປາຄໍ່ທຳມະຊາດນະ ປາ.